ເອົາໃຫ້ທັນເດີ ຄລິບນີ້ພີ່ຈະປ່ອຍໝໍ້ນ້ຳອຸ່ນແບຣນຢູໂຣບໃຫ້ຈາກຕຸລະກີເລີຍ. ອັນນີ້ເປັນເຄື່ອງສູນໄຖເນາະ ຂະໜາດ 3,500 ວັດ ແບຣນເບໂກ້ 3.5 kW ນີ້ Country Thailand Made in Malaysia ແຕ່ແບຣນຕົ້ນສະບັບຂອງເບໂກ້ນະ ເປັນແບຣນຂອງຕຸລະກີເດີ ແບຣນຢູໂຣບ. ອັນນີ້ແມ່ນມີເບຣກເກີ ELCB ຊ່ວຍຕັດໄຟ ປ້ອງກັນບໍ່ໃຫ້ໄຟຊັອດເນາະ. ໂຕເຄື່ອງກໍຢ່າງງາມເລີຍເດ້ ອອກເປັນສີອອກປອນ ເອົາໄປໃຊ້ຫ້ອງນ້ຳນີ້ແມ່ນໂຄດຫຼູເລີຍ ບ້ານຊິຫຼູຂຶ້ນໄປຕື່ມ. ສະຫຼາກເບີ 5 ປະຢັດໄຟໄດ້ 5 ດາວເດີ. ສັງເກດເບິ່ງວ່າຄ່າໄຟມັນກິນ 2,409 ບາດຕໍ່ປີ. ລູກຄ້າລອງສົມທຽບກັບຫຼາຍໆລຸ້ນເບິ່ງເນາະ ວ່າ 3,500 ວັດກິນໄຟໂຕນກັນຫຼາຍບໍ່? ຖ້າໂຕໃດ 5 ດາວນີ້ກິນໄຟເຊຟໜ້ອຍຫຼາຍເດ້. ຄືຢູ່ເບື້ອງໄທເນາະ ຮັບປະກັນໂຕເຄື່ອງ 3 ປີ ໝໍ້ຕົ້ມ 10 ປີ. ຄືຢູ່ເມືອງລາວນີ້ເຄມປະກັນອາໄຫຼ່ທຸກຢ່າງ 1 ປີເດີ. ໂຕນີ້ມີອຸປະກອນມານຳ ກໍຄືຝັກບົວເບື້ອງນ້ຳອອກເນາະ. ສ່ວນເບື້ອງນ້ຳເຂົ້າ ຫຼາຍໆແບຣນກໍບໍ່ໄດ້ແຖມມາໃຫ້ ເພາະວ່າເບື້ອງນ້ຳອອກມັນຈະເປັນທໍ່ທີ່ມັນທົນຄວາມຮ້ອນໂດຍສະເພາະເລີຍ. ນີ້ ທໍ່ທົນຄວາມຮ້ອນ ຖ້າລູກຄ້າຈະປ່ຽນຝັກບົວໄປໃສ່ເນາະ ຕ້ອງເປັນທໍ່ທີ່ມັນທົນຄວາມຮ້ອນເດີ. ມາດຕະຖານໂຮງງານເພິ່ນເອົາມາໃຫ້ ອັນນີ້ເລີຍມີວາວ ແລ້ວກໍມີບ່ອນຈັບຝັກບົວ. ລາຄາພຽງແຕ່ 999,000 ກີບເດີ. ຖືມາ 1 ລ້ານກີບ ມີທອນ 1,000 ກີບເນາະ. ນີ້ແບຣນເບໂກ້.